ເດິກໆ ດື່ນໆ ມື້ນີ້ສີ່ສາວບໍ່ພາກັນຫຼັບກັນນອນເນາະ, ເຊິ່ງມື້ນີ້ກໍຄືຈະພາກັນໄປກິນກ໋ວຍຕຽວ. ຕອນນີ້ກໍຄືເປັນເວລາ 3 ທຸ່ມກວ່າເນາະ, ກໍຄືພາກັນບຶດລົດອອກມາແລ້ວ. ຕອນນີ້ກໍຄືຮອດຮ້ານກ໋ວຍຕຽວເມືອເປັນທີ່ຮຽບຮ້ອຍແລ້ວ, ກໍເຊິ່ງກໍຄືກຳລັງສັ່ງກັນຢູ່ເນາະວ່າຈະກິນອີ່ຫຍັງກັນແດ່. ຂອງໝູ່ກິນເຂົ້າຜັດກະເພົາໄຂ່ດາວເນາະ, ອີກຄົນໜຶ່ງກໍຄືກິນເປັນລາດໜ້າ. ອູ້ ເປັນຕາແຊບຂະໜາດ, ແຕ່ວ່າຂອງເຮົາກໍຄືເປັນຕາແຊບຄືກັນ ເພາະວ່າເຮົາກິນກ໋ວຍຕຽວເຮືອເນາະ, ສັ່ງພິເສດລູກຊີ້ນ. ຊິບອກວ່າພາກັນຫິວຂະໜາດແຫຼະ ເພາະວ່າມັນເດິກແດ່ຫັ້ນນະ, ແລ້ວກະຫິວໃຜຫິວມັນ, ຕອນກິນກະໂຊເລກັນໄປນຳ ແລ້ວກະຊິມຂອງກັນໄປນຳ. ແຊບ, ເຮົາກະໃຫ້ໝູ່ຊິມກັນວ່າລົດຊາດເປັນຈັ່ງໃດ. ຂອງເຮົາກະແນ່ນອນວ່າມັນຕ້ອງແຊບຢູ່ແລ້ວ, ແຕ່ວ່າສີໜ້າກະບໍ່ຢາກຊິຜ່ານປານໃດ ເພາະວ່າມັນຂາດນ້ຳປາ, ຈັ່ງໃດກໍເລີຍຊິດນ້ຳປາລົງໄປຫຼາຍໆ ມັນຊິໄດ້ນົວໆ. ນີ້ຊວນກັນໄປບາດໜຶ່ງ, ອີກຄົນໜຶ່ງຫິວໂພດເນາະ ກໍເລີຍບໍ່ໄດ້ມາຊວນດ້ວຍກັນ. ຂອງພີ່ສາວເຮົາຄືກິນເປັນເສັ້ນໝີ່, ແຕ່ວ່າເຮົາກິນເປັນເສັ້ນເລັກ ເພາະວ່າເສັ້ນເລັກນີ້ຄືເປັນເສັ້ນຂອງຫົວໃຈໄປເລີຍ. ແຕ່ວ່າໃນລະຫວ່າງທີ່ກິນນັ້ນ ຄືຈັກແມ່ນໄດ້ເລື່ອງອີ່ຫຍັງມາໂຊເລກັນນັ້ນແທ້ ເອົາວ່າເນາະ. ແລ້ວເຮົາກໍຄືມັກເສັ້ນຕື້ນຢູ່ກັບຫົວ ເອົາໃຫ້ເອົາວ່າ ກໍຄືແລກປ່ຽນສອນພາສາກັນເນາະ. ເຮົາກໍຄືສອນພາສາລາວໃຫ້ໝູ່, ໝູ່ກໍສອນພາສາອິດສະລາມໃຫ້, ອີກຄົນໜຶ່ງກໍຄືສອນພາສາໃຕ້ຫັ້ນນະ. ແລ້ວຂ້ອຍນັ້ນກໍຄືເສັ້ນຕື້ນຂະໜາດ ຫົວຂະໜາດ, ແຕ່ວ່າໝູ່ນັ່ງຂ້າງໆນີ້ຄືໜ້ານິ່ງໂພດເນາະ. ຕອນນີ້ລະຖາມວ່າຈື່ຈັກຄຳບໍ່? ລືມໝົດລະ ບໍ່ຈື່ຈັກຄຳ. ກ໋ວຍຕຽວມື້ນີ້ກໍຄືແຊບອີ່ຫຼີເນາະ, ກິນຈົນໝົດຖ້ວຍ, ນ້ຳກໍເກືອບໝົດ, ຂອງໝູ່ກໍລາດໜ້າ, ຜັດກະເພົາກໍຈົນຊິໝົດ. ໂອ້ ແຊບໆ. ແລ້ວກໍພໍ່ຄ້າຮ້ານນີ້ກໍມີແຕ່ຫຼໍ່ໆເນາະ, ກ່ອນຊິກັບເຮົາກໍຢືນຖ່າຍໜ້າຮ້ານ ແລ້ວກໍບາຍບາຍຈັກໜ້ອຍໜຶ່ງ. ເຮົາກໍຖ່າຍມາບາຍຊຸມເຈົ້າບໍ່ແລ້ວ ກໍໄປກ່ອນແລ້ວ ກັບກ່ອນເນາະ. ມາຮອດກໍຄືມາລ້າງໜ້າ ແລ້ວກໍທາແປ້ງໜ້າ ພ້ອມນອນ. ບາຍບາຍ ໄປກ່ອນ.